ຂໍຮຽນທ່ານປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນບັນດາທ່ານຮອງປະທານສະພາແຫ່ງຊາດ, ຄະນະປະຈຳ, ສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ໂດຍໄດ້ຮັບການມອບໝາຍຈາກລັດຖະບານ, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທາງກະຊວງກະສິກຳ ແລະ ສິ່ງແວດລ້ອມ ຂຶ້ນມາຊີ້ແຈງຕອບຄຳຊັກຖາມຂອງສະພາແຫ່ງຊາດ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງສູງຕໍ່ການເອົາໃຈໃສ່ ແລະ ກະຄວາມເປັນຫ່ວງເປັນໃຍຂອງທາງສະພາແຫ່ງຊາດ, ກໍຄືທາງສະມາຊິກສະພາແຫ່ງຊາດ ຕໍ່ກັບຂະແໜງການກະສິກຳ ແລະ ສິ່ງແວດລ້ອມຂອງພວກຂ້າພະເຈົ້າ. ສຳລັບຄຳຊັກຖາມຂອງຄະນະເລຂາທິການສະພາແຫ່ງຊາດ ທີ່ຕິດພັນກັບຂະແໜງການ ແມ່ນມີຫ້າຄຳຖາມ, ເຊິ່ງວ່າຂ້າພະເຈົ້າຂໍອະນຸຍາດຊີ້ແຈງໃນລາຍລະອຽດດັ່ງຕໍ່ໄປນີ້. ສຳລັບຂໍ້ທີ 1, ສຳລັບຄຳຖາມທີ 1 ເຫັນວ່າປະກອບມີສີ່ພາກສ່ວນໃຫຍ່, ຂ້າພະເຈົ້າຂໍແຍກຊີ້ແຈງ ພ້ອມທັງຕີລາຄາຂໍ້ຫຍຸ້ງຍາກ ແລະ ກະມາດຕະການໃນການແກ້ໄຂຄືດັ່ງນີ້. ອັນທີ 1 ລະແມ່ນ ສຳລັບການຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອຫັນປ່ຽນສັງຄົມເປັນສັງຄົມບໍລິການ ໄປສູ່ສັງຄົມການຜະລິດ, ເຊິ່ງວ່າມີລາຍລະອຽດດັ່ງນີ້. ເຊິ່ງວ່າບັນຫາດັ່ງກ່າວນີ້ໄດ້ແມ່ນໄດ້ຈັດຕັ້ງຜັນຂະຫຍາຍໄປຕາມສອງນະໂຍບາຍແຫ່ງຊາດ, ກໍຄືນະໂຍບາຍວ່າດ້ວຍການສົ່ງເສີມການລ້ຽງສັດ, ສັດນ້ຳ ແລະ ນະໂຍບາຍວ່າດ້ວຍການສົ່ງເສີມການປູກ, ໂດຍສະເພາະແມ່ນການປະສານສົມທົບກັບຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ໃນການກຳນົດເປັນແຜນງານ, ໂຄງການ, ມາດຕະການ ແລະ ຈຸດສຸມລະອຽດ. ເຊິ່ງວ່າເປັນຕົ້ນລະແມ່ນການກຳນົດເປັນເຂດຜະລິດ ແລະ ສິນຄ້າບຸລິມະສິດ ເພື່ອຄ້ຳປະກັນສະບຽງອາຫານຕາມທ່າແຮງຂອງແຕ່ລະທ້ອງຖິ່ນ ແລະ ເຂດແຄວ້ນ, ໂດຍສະເພາະແມ່ນຍົກຕົວຢ່າງຄືການປູກນີ້ເນາະ, ການປູກລະແມ່ນພວກຂ້າພະເຈົ້າກໍໄດ້ກຳນົດໃຫ້ແຕ່ລະແຂວງນີ້ ກຳນົດມາເປັນສາມປູກ ແລ້ວກໍສອງລ້ຽງ, ເຊິ່ງວ່າແຕ່ລະແຂວງຈະບໍ່ຄືກັນ, ຊິມີຄວາມແຕກຕ່າງໄປແຕ່ລະທ່າແຮງຂອງແຕ່ລະທ້ອງຖິ່ນຫັ້ນ. ອັນທີສອງມາລະແມ່ນສຳລັບການຜະລິດລະດູແລ້ງທີ່ຜ່ານມາ ສາມາດປູກພືດຜະລິດເປັນສິນຄ້າໄດ້ 37,600 ກວ່າເຮັກຕາ, ລື່ນແຜນການຂອງສະພາຮັບຮອງລະແມ່ນຖືວ່າ 18 ເປີເຊັນເນາະ. ເຊິ່ງວ່າບັນດາທ່ານຈະເຫັນວ່າການຜະລິດເຂົ້ານີ້ເນາະ ຈະຫຼຸດລົງເນາະ, ມີພຽງໄດ້ແຕ່ພຽງ 94 ເປີເຊັນ, ແຕ່ວ່າໃນນັ້ນລະແມ່ນການຜະລິດພືດເປັນສິນຄ້ານີ້ຖືວ່າເພີ່ມຂຶ້ນ ແລ້ວກະກ້າວກະໂດດຂັ້ນ. ອັນນີ້ມັນກະໄປຫຼຸດໂຕໜຶ່ງ ແລ້ວມັນຈະໄປເພີ່ມຂຶ້ນໂຕໜຶ່ງເນາະ. ສຳລັບສິນຄ້າກະສິກຳໄດ້ສຳເລັດການເຈລະຈາເປີດຕະຫຼາດກັບຄູ່ຄ້າ, ໂດຍສະເພາະແມ່ນ ສປປ ຈີນ, ໄທ, ຫວຽດນາມ. ເວົ້າສະເພາະລະແມ່ນໃນປັດຈຸບັນນີ້ລະແມ່ນໄດ້ທັງໝົດລະແມ່ນ 74 ລາຍການ ສຳລັບສີ່ປະເທດນີ້ ຂ້າພະເຈົ້າຢາກຍົກຕົວຢ່າງຫັ້ນເນາະ. ເຊິ່ງວ່າໃນຫັ້ນລະແມ່ນ ສປ ຈີນ ນີ້ແມ່ນ 39 ລາຍການ, ແລ້ວກະຫວຽດນາມ 19 ລາຍການ, ແລ້ວກະໄທ 16 ລາຍການ. ເຊິ່ງວ່າສິນຄ້າດັ່ງກ່າວນີ້ລະແມ່ນພວກເຮົາກະກຳລັງສຸມໃສ່ເພື່ອຈັດລຽງເປັນບຸລິມະສິດ ເພື່ອຜະລິດ ແລ້ວກະເພື່ອສົ່ງອອກເນາະ, ເພື່ອຫຼຸດຜ່ອນການນຳເຂົ້າຫັ້ນ. ການກຽມສົ່ງອອກໄປສູ່, ນອກຈາກນັ້ນ ພວກເຮົາກໍໄດ້ມີການເຈລະຈາກັບທາງບຣູໄນເນາະ ໃນຂັ້ນຕອນທົດລອງກັນ, ໂດຍສະເພາະແມ່ນທາງບຣູໄນນີ້ ຂ້າພະເຈົ້າຢາກຍົກຕົວຢ່າງວ່າ ແມ່ນເພິ່ນກໍແມ່ນສົນໃຈເລື່ອງເຂົ້ານຳພວກເຮົານີ້ເນາະ. ນອກຈາກນັ້ນ ນອກຈາກເຂົ້ານີ້ແລ້ວ ແມ່ນເພິ່ນກໍຍັງສົນໃຈເລື່ອງກາເຟ ແລ້ວກະໝາກໄມ້ອົບແຫ້ງ ທີ່ວ່າມັນເປັນທ່າແຮງຂອງພວກເຮົາ, ແຕ່ວ່າພວກເຮົາຍັງຜະລິດໜ້ອຍໂຕນີ້ນະເນາະ, ຈຳນວນ 50 ໂຕນ. ເບື້ອງຕົ້ນລະແມ່ນເດືອນໜ້ານີ້ແມ່ນພວກເຮົາຊິມີແຜນທີ່ຊິສົ່ງໄປເນາະ. ເຊິ່ງວ່າການສົມທົບອັນສຳຄັນທີ່ສຸດລະແມ່ນ ພວກເຮົາຈະເຮັດຈັ່ງໃດ ລະແມ່ນພວກເຮົາໄດ້ນຳເອົານັກທຸລະກິດເນາະ ຜູ້ປະກອບການທີ່ມີທ່າແຮງນີ້ເນາະ ເຊິ່ງຝ່າຍລາວຈັບຄູ່ກັບທາງບຣູໄນເນາະ ເພື່ອວ່າໃຫ້ເຂົາເຈົ້າມີການຕໍ່ລອງ ມີການເຮັດສັນຍາເຊິ່ງກັນແລະກັນ. ສ່ວນສຳລັບພາກລັດກໍແມ່ນພວກເຮົາມີການສົ່ງເສີມທາງດ້ານນະໂຍບາຍ, ຄຸມທາງດ້ານນະໂຍບາຍ ແລະກະລະບຽບການຕ່າງໆຫັ້ນເນາະ. ນອກຈາກນັ້ນກໍແມ່ນພວກເຮົາກໍໄດ້ໄປກຽມສົ່ງເຂົ້າໄປບັງຄລາເທດນີ້ ເຊິ່ງວ່າປັດຈຸບັນນີ້ກໍແມ່ນກຽມເຮັດສັນຍາເນາະ, ສັນຍາ ແລ້ວກໍໃນ ເຊິ່ງວ່າມີຄວາມຕ້ອງການຢູ່ຕະຫຼາດດັ່ງກ່າວນີ້ລະແມ່ນ ຖ້າວ່າພວກເຮົາເຮັດໄດ້ລະແມ່ນເຂົາເຈົ້າມີຄວາມຈຳເປັນ ມີຄວາມຕ້ອງການຊື້ລະແມ່ນ 200,000 ໂຕນຕໍ່ປີ. ຕາມແຜນໃນຕໍ່ໜ້າລະແມ່ນຈະໄດ້ສົມທົບກັບພາກທຸລະກິດທີ່ວ່າມີທ່າແຮງຫັ້ນແຫຼະ ຄືກັນກັບສົ່ງເຂົ້າໄປບຣູໄນຫັ້ນເນາະ. ແລ້ວບັນດາທ່ານຈະຖາມວ່າເຮົາຈະຜະລິດຈັ່ງໃດ? ໂຕນີ້ນີ້ແມ່ນພວກເຮົາ ຜ່ານມາພວກເຮົາກໍໄດ້ມີການຈັດສັນເປັນເຂດຜະລິດສະເພາະ, ໂດຍສະເພາະແມ່ນເຂດປູກເຂົ້ານີ້ລະແມ່ນພວກເຮົາໄດ້ມີການກຳນົດເອົາເຂດພາກກາງນີ້ຈຳນວນໜຶ່ງເນາະ, ໂດຍສະເພາະແມ່ນຕັ້ງແຕ່ແຂວງຄຳມ່ວນ, ສະຫວັນນະເຂດ ທີ່ວ່າມີທ່າແຮງ ໂຄງການນ້ຳໄຫຼເອງຫັ້ນເນາະ, ໂດຍສະເພາະນຳໃຊ້ນ້ຳເທີນປະຕູ 1 ປະຕູ 3 ປະຕູ 4 ນີ້ ທີ່ວ່າພວກເຮົາກຳລັງສຸມໃສ່ນີ້ເນາະ. ບັນຫາທີສອງລະແມ່ນການປຸງແຕ່ງການຜະລິດຜະລິດຕະພັນກະສິກຳທີ່ສາມາດຜະລິດໄດ້ພາຍໃນນີ້ ລະແມ່ນມີມູນຄ່າເພີ່ມສູງຈາກການສົ່ງອອກວັດຖຸດິບນີ້. ອັນນີ້ແມ່ນຕໍ່ຄຳຖາມດັ່ງກ່າວຫັ້ນລະແມ່ນ ກະໄດ້ມີ ໄດ້ອອກຄຳສັ່ງວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ການເກັບຊື້ ການປັບປຸງ ການປຸງແຕ່ງ ແລະ ກະການສົ່ງອອກມັນຕົ້ນນີ້ເນາະ. ຜ່ານມາແລ້ວແມ່ນຈະເຫັນໄດ້ວ່າ ບັນດາທ່ານຈະເຫັນໄດ້ວ່າ ລາຄາມັນຕົ້ນນີ້ຕົກຕ່ຳເນາະ ຕົກຕ່ຳ ກະຍ້ອນວ່າພວກເຮົານີ້ຂຶ້ນກັບຕະຫຼາດຕ່າງປະເທດ. ພວກເຮົາຜ່ານມາແລ້ວແມ່ນພວກເຮົາສົ່ງມັນຕົ້ນ ໝາຍຄວາມວ່າສົ່ງມັນຕົ້ນທີ່ວ່າເປັນວັດຖຸດິບ ມັນຕົ້ນດິບຫັ້ນແຫຼະອອກໄປເນາະ. ເຊິ່ງວ່າປັດຈຸບັນນີ້ພວກເຮົາກະແມ່ນມີລະບຽບອອກມາ ໝາຍຄວາມວ່າພວກເຮົາຢາກຫຼຸດຜ່ອນໂຕນັ້ນ ໝາຍຄວາມວ່າຕ້ອງໄດ້ຊຸກຍູ້ສົ່ງເສີມໃຫ້ມີການປຸງແຕ່ງກ່ອນການສົ່ງອອກ ຢ່າງໜ້ອຍກະຕ້ອງມີການປຸງແຕ່ງເບື້ອງຕົ້ນເນາະ. ເຊິ່ງວ່າທົ່ວປະເທດຈະເປັນມີໂຮງງານປຸງແຕ່ງມັນຕົ້ນມາຮອດປັດຈຸບັນນີ້ 22 ແຫ່ງ ແລະ ມີຄວາມຕ້ອງການມັນຕົ້ນຢູ່ປະມານ 3.7 ລ້ານໂຕນຕໍ່ປີ ແມ່ນຄວາມສາມາດຜະລິດມັນຕົ້ນນີ້ ອັນນີ້ກະແມ່ນຖືວ່າສະເລ່ຍແລ້ວແມ່ນ 978,000 ກວ່າໂຕນຕໍ່ປີ. ຈັ່ງຊັ້ນນີ້ແມ່ນພວກເຮົາຈະຕ້ອງໄດ້ມີການຈັດສັນໃຫ້ມັນເປັນລະບົບ ເຮັດໃຫ້ໄດ້ເພີ່ມມູນຄ່າຂອງມັນຕົ້ນ ແທນທີ່ວ່າພວກເຮົາຊິສົ່ງຂາຍອອກໄປຫັ້ນນະ. ຈັ່ງເຫັນວ່າຢູ່ບາງແຂວງນີ້ຈະເຮັດໃຫ້ເຫັນວ່າມັນຕົ້ນນີ້ມັນຍັງອັ່ງເນາະ. ອັນນີ້ກະແມ່ນຈຸດໜຶ່ງທີ່ວ່າຢາກຍົກຕົວຢ່າງໃຫ້ບັນດາທ່ານໄດ້ເຫັນເນາະ. ນອກຈາກນັ້ນກະໄດ້ອອກແຈ້ງການກ່ຽວກັບການເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດມາດຕະການສຸຂະອະນາໄມພືດ ແລະ ສັດໃນການສົ່ງອອກນີ້ ໝາຍຄວາມວ່າຜ່ານມາພວກເຮົາສົ່ງເຂົ້າເປືອກອອກ ແຕ່ວ່າດຽວນີ້ນີ້ແມ່ນເດັດຂາດບໍ່ໃຫ້ສົ່ງເຂົ້າເປືອກອອກ. ໝາຍຄວາມວ່າພວກເຮົາຕ້ອງໄດ້ເຮັດແນວໃດກະເຮັດເນາະ ແມ່ນຈຳກັດການສົ່ງອອກເຂົ້າເປືອກຍັງທີ່ວ່າບໍ່ທັນໄດ້ຜ່ານການປຸງແຕ່ງ ຢ່າງໜ້ອຍກະຕ້ອງໄດ້ຜ່ານໂຮງສີເນາະ ໃຫ້ມັນມີການແປຮູບແລ້ວຈັ່ງສົ່ງອອກ. ອັນທີສາມມາແລ້ວແມ່ນໄດ້ຊຸກຍູ້ການສ້າງຕັ້ງໂຮງງານຂ້າສັດທັນສະໄໝຢູ່ເມືອງຫາດຊາຍຟອງນີ້. ອັນນີ້ຜ່ານມາກະແມ່ນພວກເຮົາກຳລັງຂຸ້ນຂ້ຽວ ຖ້າວ່າເຮັດໄດ້ນີ້ແມ່ນພວກເຮົາກະຊິສາມາດສົ່ງຊີ້ນນີ້ ແທນທີ່ວ່າພວກເຮົາຈະສົ່ງງົວເປັນນີ້ອອກໄປນີ້ ຢ່າງໜ້ອຍກະຕ້ອງມີການປຸງແຕ່ງເນາະ ການປຸງແຕ່ງ ໝາຍຄວາມວ່າເປັນຊີ້ນແຊ່ແຂງນີ້ ໝາຍຄວາມວ່າຈະໄດ້ນີ້ຢູ່ປະມານ 300,000 ໂຕນຕໍ່ປີນີ້. ອັນນີ້ກະແມ່ນຄາດຄະເນວ່າພວກເຮົາມີແຜນຄືແນວນັ້ນ. ແລ້ວມາຮອດປັດຈຸບັນໂຮງງານດັ່ງກ່າວນີ້ກະແມ່ນກໍ່ສ້າງພື້ນຖານໂຄງລ່າງແມ່ນສຳເລັດ ຍັງເຫຼືອຕັ້ງແຕ່ໃນການຕິດຕັ້ງໂຮງງານ ເຄື່ອງຈັກຫັ້ນເນາະ. ນອກຈາກນັ້ນກະໄດ້ມີການຊຸກຍູ້ສົ່ງເສີມການສ້າງຕັ້ງໂຮງງານແປຮູບປາສະຫວາຍນີ້ ຢູ່ແຂວງຈຳປາສັກນີ້ ຜ່ານມາກະແມ່ນຖືວ່າໄດ້ປະມານ 400 ກວ່າໂຕນ ແລ້ວກະສາມາດສົ່ງອອກໄດ້ປະມານ 600 ໂຕນຕໍ່ປີ ໃນປີ 2025 ນີ້ ແລະ ປີ 2026 ນີ້ແຫຼະ ເປັນຄາດຄະເນວ່າຈະໃຫ້ໄດ້ 20,000 ໂຕນຕໍ່ປີ. ອັນນີ້ກະຖືວ່າຈະເຮັດໃຫ້ເພີ່ມ GDP ຂອງພວກເຮົາເພີ່ມຂຶ້ນຫຼາຍເປີເຊັນພໍສົມຄວນເນາະ. ນອກຈາກນັ້ນ ແມ່ນອາທິດທີ່ຜ່ານມາແລ້ວແມ່ນພວກເຮົາກະໄດ້ມີການປ່ອຍໝາກມ່ວງ ຖືວ່າເປັນລັອດທຳອິດ. ພວກເຮົາກະຖືວ່າໝາກມ່ວງນີ້ແມ່ນໝາກມ່ວງດິບຢູ່ບໍລິຄຳໄຊຫັ້ນເນາະ ໝາຍຄວາມວ່າ 90 ໂຕນ ແລະ ຄາດຄະເນວ່າໃນປີ 2026 ນີ້ ແລະ ແມ່ນພວກເຮົາຈະໃຫ້ໄດ້ຢູ່ປະມານ 15 ໂຕນ ແລະ ມູນຄ່າກະແມ່ນປະມານຫຼາຍກວ່າ 5 ລ້ານໂດລາ. ອັນນີ້ກະແມ່ນພວກເຮົາຄາດຄະເນຄືແນວນັ້ນ ເຊິ່ງວ່າພວກເຮົາຜ່ານມາແລ້ວແມ່ນຈະໃຫ້ມີການສົ່ງອອກຢ່າງຕໍ່ເນື່ອງຕໍ່ການຜະລິດດັ່ງກ່າວຫັ້ນຕາມລະດູການເນາະ. ບາດນີ້ບັນຫາທີສາມມາແລ້ວແມ່ນການທົດແທນການນຳເຂົ້າ ແລະ ການຮັບປະກັນການສ້າງຖານລາຍຮັບໃຫ້ມັນເຂັ້ມແຂງຍືນຍົງນີ້ຈະເຮັດແນວໃດເນາະ ຕໍ່ຄຳຖາມຂອງບັນດາທ່ານ ທີ່ວ່າມີຫຼາຍທ່ານໄດ້ຍົກຄຳຖາມ. ຜ່ານມາພວກເຮົາກະໄດ້ມີການອອກແຈ້ງການເນາະ ກ່ຽວກັບການເພີ່ມທະວີການປະຕິບັດມາດຕະການເກືອດຫ້າມການນຳເຂົ້າສິນຄ້າກະສິກຳທີ່ສາມາດຜະລິດໄດ້ພາຍໃນ ຢູ່ໃນບັນດາທ້ອງຖິ່ນ ແລະ ດ່ານປະເພນີ ເຊິ່ງວ່າພວກເຮົາກະໄດ້ ກ່ອນພວກເຮົາຊິຕັດສິນໃຈເຮັດນີ້ແຫຼະ ແມ່ນກະໄດ້ມີການສຳຫຼວດ ໄດ້ມີການສຶກສາຄວາມເປັນໄປໄດ້ ກະຄືທາງລັດຖະມົນຕີການຄ້າໄດ້ລາຍງານບາງຈຸດໄປມື້ກີ້ຫັ້ນເນາະ. ໝາຍຄວາມວ່າເບື້ອງຕົ້ນລະແມ່ນພວກເຮົາໄດ້ກຳນົດເອົາຫ້າລາຍການສິນຄ້າ ຄືເຂົ້າ, ຊີ້ນ, ໄຂ່, ປານີ້ ເຊິ່ງວ່າຖືວ່າພວກເຮົາຮັບປະກັນໄດ້ໂດຍພື້ນຖານແລ້ວເນາະ. ຈັ່ງຊັ້ນເຮັດແນວໃດຈະປຸງແຕ່ງໃຫ້ມັນເປັນສິນຄ້າໄດ້ຂາຍອອກນີ້ ລະແມ່ນພວກເຮົາຕ້ອງໄດ້ກຳນົດເນາະ. ນອກຈາກນັ້ນລະຈະເຫັນໄດ້ວ່າພາຍຫຼັງທີ່ວ່າພວກເຮົາໄດ້ເຮັດມາ 1 ປີ ພວກເຮົາກະໄດ້ມີການປະເມີນຄືນ ແລະ ສຳລັບ ແຕ່ວ່າໃນການຫ້າມຫັ້ນລະແມ່ນພວກເຮົາໄດ້ຫ້າມ ຈະຫ້າມຢູ່ໃນດ່ານສາກົນນີ້ລະແມ່ນຄືຊິເປັນໄປບໍ່ໄດ້ ເພາະວ່າພວກເຮົາເປັນສະມາຊິກຂອງອົງການການຄ້າໂລກ. ແຕ່ວ່າອັນທີ່ວ່າພວກເຮົາເຮັດໄດ້ລະແມ່ນພວກເຮົາສາມາດຫ້າມຢູ່ໃນດ່ານທ້ອງຖິ່ນກັບດ່ານປະເພນີເນາະ ເຊິ່ງວ່າຢູ່ໃນເຂດດັ່ງກ່າວຫັ້ນລະແມ່ນບໍ່ມີເຈົ້າໜ້າທີ່ໃນການກັກກັນ ເຈົ້າໜ້າທີ່ພາສີ ເຈົ້າໜ້າທີ່ກັກກັນຕ່າງໆຫັ້ນ ເຊິ່ງວ່າຜ່ານການຕິດຕາມກວດການີ້ ປະເມີນເບິ່ງນີ້ລະແມ່ນ 1 ປີຜ່ານມານີ້ແມ່ນສຳລັບການນຳເຂົ້າສິນຄ້າກະສິກຳຢູ່ບັນດາດ່ານທ້ອງຖິ່ນ ເຫັນວ່າມູນຄ່າຫຼຸດລົງໃດ໋ ພວກເຮົາຫ້າມໄດ້ແນວນັ້ນຫັ້ນນະເນາະ ເຮັດໄດ້ ແຕ່ວ່າກະບໍ່ໄດ້ 100% ເນາະ ມັນກະຍັງມີການເລັດລອດອອກມາໄດ້ຢູ່ ແຕ່ວ່າໃນຫັ້ນລະແມ່ນຈະເຫັນໄດ້ວ່າມູນຄ່ານີ້ແມ່ນຫຼຸດລົງ 10 ລ້ານກວ່າໂດລາສະຫະລັດ ປະມານນັ້ນເນາະ. ອັນນີ້ຈັ່ງຊັ້ນນີ້ ຄິດວ່າສ່ວນໃຫຍ່ລະແມ່ນໝວດວັດຖຸດິບໃຊ້ໃນໂຮງງານປຸງແຕ່ງນະ ສະນັ້ນເຫັນຄວນຈະຕ້ອງໄດ້ສືບຕໍ່ປະຕິບັດການເກືອດຫ້າມດັ່ງກ່າວນີ້ຢູ່ບັນດາດ່ານປະເພນີ ແລະກະຊຸກຍູ້ສົ່ງເສີມການຜະລິດພາຍໃນຫັ້ນເນາະ. ອັນນີ້ກະແມ່ນຕິດພັນກັບຫຼາຍທ່ານມີຄຳເຫັນ ມີຄຳຊັກຖາມຜ່ານມາຫັ້ນເນາະ. ບາດນີ້ສຳລັບແນວພັນ ບາດນີ້ສຳລັບແນວພັນນີ້ເນາະ ຂ້າພະເຈົ້າຢາກເວົ້າແນວນີ້ ກ່ຽວກັບແນວພັນນີ້ ແນວພັນເຂົ້າທັງໝົດເລີຍແມ່ນພວກເຮົາມີປະມານ 34,000 ກວ່າໂຕນ ເທົ່າກັນກັບ 74% ຂອງຄວາມຕ້ອງການຜະລິດເຂົ້າຕາມລະດູນາປີ. ໃນຕົວຈິງການນຳໃຊ້ແນວພັນ ຈາກແນວພັນທີ່ຜະລິດທາງການແມ່ນພຽງແຕ່ 20 ຫາ 30%, ຈຳນວນໜຶ່ງລະແມ່ນແນວພັນທີ່ດີ ແມ່ນຊາວກະສິກອນເຂົາເຈົ້າໄດ້ຮັກສາໄວ້ ພາຍຫຼັງທີ່ເຂົາເຈົ້າໄດ້ມີການເກັບກ່ຽວຫັ້ນ. ອັນນີ້ຂ້າພະເຈົ້າຢາກລາຍງານຄືແນວນັ້ນເນາະ. ນອກຈາກນັ້ນກໍແມ່ນສຳລັບການຜະລິດຝຸ່ນນີ້ເນາະ, ການຜະລິດຝຸ່ນນີ້ທົ່ວປະເທດລະແມ່ນມາຮອດປັດຈຸບັນນີ້ພວກເຮົາມີທັງໝົດລະແມ່ນ 106 ແຫ່ງ ສາມາດຜະລິດຝຸ່ນໄດ້ກວມແມ່ນ 33,500 ກວ່າໂຕນ ແລະ ຍັງຊຸກຍູ້ສົ່ງເສີມໃຫ້ຊາວກະສິກອນໄດ້ມີການຜະລິດຝຸ່ນອີກປະມານ 350,000 ກວ່າໂຕນ. ໝາຍຄວາມວ່າຢູ່ໃນນີ້ລະແມ່ນກວມເອົາຕັ້ງແຕ່ປະມານ 20 ຫາ 30% ຂອງຄວາມຕ້ອງການ. ໝາຍຄວາມວ່າທີ່ເຫຼືອຫັ້ນເຮົາຍັງມີຈຳນວນໜຶ່ງ ສ່ວນໃຫຍ່ຫັ້ນແຫຼະເນາະ ວ່າແນວນັ້ນຊະ ຍັງມີການນຳເຂົ້າເນາະ. ຄວາມຕ້ອງການທັງໝົດໃນທົ່ວປະເທດແມ່ນ 2 ລ້ານໂຕນຕໍ່ປີ ເທົ່າກັນກັບ 35% ຂອງຄາດໝາຍທີ່ສະພາແຫ່ງຊາດຮັບຮອງ ໝາຍຄວາມວ່າໃຫ້ໄດ້ 50%, ແຕ່ມາປັດຈຸບັນນີ້ພວກເຮົາໄດ້ພຽງແຕ່ 35%, 35.3% ຂອງຄາດໝາຍທີ່ສະພາແຫ່ງຊາດໄດ້ໃຫ້ພວກເຮົາ ກຳນົດໃຫ້ພວກເຮົາຫັ້ນເນາະ. ອັນນີ້ຂ້າພະເຈົ້າຢາກລາຍງານຄືແນວນັ້ນເນາະ. ບາດນີ້ມາເບິ່ງການສົ່ງອອກສິນຄ້າກະສິກຳເນາະ ແລະ ປ່າໄມ້ນີ້ໃນ 5 ເດືອນຕົ້ນປີນີ້ ຖ້າສົມທຽບໃສ່ກັບໃນໄລຍະທີ່ຜ່ານມາ ປີ 2024 ທີ່ຜ່ານມາລະແມ່ນ ລາຍໄດ້ຈາກການສົ່ງອອກສິນຄ້າກະສິກຳນີ້ລະແມ່ນມີປະມານຢູ່ 1,400 ລ້ານກວ່າໂດລາສະຫະລັດ. ລະໝາຍຄວາມວ່າຢູ່ໃນຫັ້ນລະແມ່ນມີການສົ່ງອອກພືດ ແລະກະຜະລິດຕະພັນພືດ, ສັດ ແລະ ຜະລິດຕະພັນສັດ ແລະກະໄມ້, ຜະລິດຕະພັນໄມ້, ຢາງພາລາ ແລະກະເຄື່ອງປ່າຂອງດົງຈຳນວນໜຶ່ງ. ອັນນີ້ແມ່ນລາຍໄດ້ທີ່ວ່າພວກເຮົາໄດ້ຈາກຜົນຜະລິດກະສິກຳຫັ້ນເນາະ. ນອກຈາກນັ້ນຈະເຫັນໄດ້ວ່າ 3-4 ເດືອນຕົ້ນປີນີ້ ທີ່ວ່າພວກເຮົາ 5 ເດືອນຕົ້ນປີຜ່ານມາໃນປີ 2025 ນີ້ ລະແມ່ນພວກເຮົານີ້ ປັດຈຸບັນນີ້ໄດ້ຢູ່ປະມານ 977 ລ້ານໂດລາສະຫະລັດ, ໝາຍຄວາມວ່າເທົ່າກັນກັບ 65% ຂອງສະພາແຫ່ງຊາດຮັບຮອງນີ້ ຄາດວ່າໝົດປີຈະບັນລຸ ແລ້ວກໍອາດຈະລື່ນຄາດໝາຍໄດ້ຈຳນວນໜຶ່ງ. ອັນນີ້ຂ້າພະເຈົ້າຢາກລາຍງານຄືແນວນັ້ນ. ບາດນີ້ຂໍ້ຄົງຄ້າງ ແລະກໍສິ່ງທ້າທາຍເດ້ເປັນຄືແນວໃດ? ສຳລັບຂໍ້ຄົງຄ້າງເນາະ, ສຳລັບຂໍ້ຄົງຄ້າງນີ້ຈະເຫັນໄດ້ວ່າ ພວກເຮົາກໍມີຢູ່ສາມອັນໃຫຍ່ໆ ຂ້າພະເຈົ້າຕີລາຄາເນາະ. ອັນທີໜຶ່ງລະແມ່ນຍັງມີບາງລາຍການຂອງສິນຄ້າທີ່ວ່າພວກເຮົາຜະລິດໄດ້ ພ້ອມທີ່ຈະສົ່ງອອກ ແຕ່ຍັງບໍ່ໄດ້ຮັບການອະນຸມັດຢ່າງເປັນທາງການຈາກປະເທດຄູ່ຄ້າເນາະ. ຍົກຕົວຢ່າງວ່າ ສ້າງຄວາມບໍ່ແນ່ນອນໃຫ້ກັບຜູ້ປະກອບການ ແລະກໍຜູ້ລົງທຶນເນາະ. ແລ້ວກະອັນທີສອງມາລະແມ່ນການເຂົ້າເຖິງນະໂຍບາຍສິນເຊື່ອດອກເບ້ຍທີ່ເໝາະສົມນີ້ ຍັງສືບຕໍ່ເປັນບັນຫາຕໍ່ຊາວກະສິກອນຂະໜາດນ້ອຍຫັ້ນເນາະ ແລະ ສະຫະກອນ ແລະ ຍັງເປັນໜຶ່ງໃນຂໍ້ຈຳກັດສຳລັບການຂະຫຍາຍຜະລິດຕະພັນກະສິກຳນີ້. ອັນທີສາມມາລະ ໂຮງງານປຸງແຕ່ງກະສິກຳຂັ້ນຕົ້ນ ຍັງພົບຄວາມຫຍຸ້ງຍາກໃນການເຂົ້າເຖິງເງິນຕາຕ່າງປະເທດ. ອັນນີ້ກໍຂໍອະນຸຍາດນຳທາງທະນາຄານຕື່ມເນາະ ໃນການມາຊື້ວັດຖຸດິບຈາກຕ່າງປະເທດ ເຮັດໃຫ້ບໍ່ສາມາດປະຕິບັດຕາມແຜນການຜະລິດ ແລະ ກໍຜະລິດບໍ່ສາມາດເຕັມປະສິດທິພາບຂອງໂຮງງານໄດ້ເນາະ. ແທນທີ່ມັນຈະໄດ້ 100% ມັນກໍໄດ້ຕັ້ງແຕ່ 50-60%. ອັນນີ້ກໍແມ່ນຈຸດໜຶ່ງທີ່ວ່າເປັນສິ່ງທ້າທາຍໃຫ້ພວກເຮົາຈະຕ້ອງໄດ້ສືບຕໍ່ໃນການປັບປຸງ. ບາດນີ້ອີກບັນຫາໜຶ່ງເນາະ ສຳລັບມາດຕະການໃນການຈັດຕັ້ງປະຕິບັດໃນຕໍ່ໜ້ານີ້ ແມ່ນຈະຕ້ອງໄດ້ສືບຕໍ່ໃນການຊຸກຍູ້ສົ່ງເສີມການຜະລິດເປັນສິນຄ້າກະສິກຳຢູ່ພາຍໃນໃຫ້ມີຄວາມເຂັ້ມແຂງ ທັງສ້າງລາຍຮັບ ແລະ ງົບເຂົ້າງົບປະມານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຫັ້ນ. ຄົ້ນຄວ້າອອກມາດຕະການ ກໍຄືຫຼາຍທ່ານໄດ້ເວົ້າໄປຫັ້ນເນາະ ຄືມື້ກີ້ຫັ້ນເນາະ ເຂົາເຈົ້າມີຈຳນວນໜຶ່ງໄດ້ຖາມເນາະ ບັນດາທ່ານ ສສຊ ຜູ້ຊົງກຽດໄດ້ຖາມຫັ້ນເນາະ ຈະເຮັດແນວໃດໃນການອອກມາດຕະການເພື່ອຫຼຸດຜ່ອນສິນຄ້ານຳເຂົ້ານີ້. ອັນນີ້ກໍເປັນມາດຕະການໜຶ່ງ ຂ້າພະເຈົ້າຄິດວ່າຢູ່ໃນຈຸດນີ້ລະແມ່ນອາດຈະອອກຄົ້ນຄວ້າມາດຕະການກ່ຽວກັບການເກັບພາສີນຳເຂົ້າສິນຄ້າກະສິກຳທີ່ຜະລິດໄດ້ຢູ່ພາຍໃນນີ້ ໂດຍສະເພາະແມ່ນອາຫານສຳເລັດຮູບ, ຝຸ່ນຊີວະພາບ, ເຂົ້າ ແລ້ວກໍປະເພດສັດ ຊິ້ນສ່ວນສັດ, ໄຂ່ໄກ່ ແລ້ວກໍປານ້ຳຈືດຈຳນວນໜຶ່ງທີ່ວ່າພວກເຮົາຍັງສືບຕໍ່ນຳເຂົ້າ. ອັນນີ້ເຮົາຈະຫ້າມບໍ່ໄດ້ ແຕ່ວ່າອັນສຳຄັນລະແມ່ນ ພ້ອມກັນນັ້ນ ຄຸນນະພາບຂອງພວກເຮົານີ້ກໍຕ້ອງໃຫ້ມັນດີ ລື່ນເຂົາເຈົ້າໄດ້ເນາະ ຈຶ່ງຄ່ອຍວ່າຊິໃຫ້ສາມາດຫຼຸດຜ່ອນການນຳເຂົ້າໄດ້. ອັນນີ້ກໍແມ່ນຈຸດໜຶ່ງ ເຊິ່ງວ່າເປັນສິ່ງທ້າທາຍໃຫ້ພວກເຮົາ. ອັນທີສອງມາແລ້ວແມ່ນສືບຕໍ່ຄົ້ນຄວ້າສ້າງເງື່ອນໄຂໃຫ້ຊາວກະສິກອນນີ້ ສ້າງຕັ້ງເປັນກຸ່ມຜະລິດ ສະຫະກອນ ທີ່ວ່າບໍ່ມີຫຼັກຊັບສາມາດເຂົ້າເຖິງດອກເບ້ຍນີ້. ອັນນີ້ກໍແມ່ນຈະຕ້ອງໄດ້ອອກແຮງ ຂະແໜງການກະສິກຳກໍຈະຕ້ອງໄດ້ສຸມໃສ່ເນາະ ໂດຍສະເພາະກຸ່ມຜະລິດ. ພວກເຮົາມີກົດໝາຍສະຫະກອນແລ້ວເດ້ ປັດຈຸບັນນີ້ນະເນາະ. ຂ້າພະເຈົ້າກໍຢາກວ່າແນວນີ້ແຫຼະເນາະ. ຕົວທີສາມມາແລ້ວແມ່ນ ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ ຈະຕ້ອງໄດ້ເລັ່ງຜັກດັນປະເພດຄູ່ຄ້າ ໂດຍສະເພາະແມ່ນ ສປ ຈີນ ໃນການອະນຸມັດລາຍການຂອງສິນຄ້າກະສິກຳທີ່ວ່າພວກເຮົາຜະລິດໄດ້ນີ້ ພ້ອມທັງຈະສົ່ງອອກນີ້. ມາຮອດປັດຈຸບັນນີ້ ຊີ້ນງົວແຊ່ແຂງນີ້ຍັງບໍ່ທັນໄດ້ເດ້ເນາະ ຍັງບໍ່ທັນໄດ້ ຍັງສູ້ຊົນຢູ່ ຕໍ່ລອງເຈລະຈານຳເຂົາເຈົ້າ. ແຕ່ວ່າອັນໄດ້ແລ້ວແທ້ໆແລ້ວແມ່ນ ງົວດິບນີ້ ແຕ່ວ່າມັນກໍຍາກເນາະ ມັນກໍມີຫຼາຍໆເຂດ ບັນຫາທີ່ວ່າພວກເຮົາຈະສົ່ງອອກເປັນງົວດິບນີ້ນະ ສົ່ງເປັນໂຕໄປນີ້ນະເນາະ. ອັນນີ້ກໍຄືຄຳຖາມທີໜຶ່ງ ຂ້າພະເຈົ້າຢາກສັງລວມຄືນັ້ນ ອາດຈະຍາວແດ່. ບັດນີ້ຕໍ່ຄຳຖາມໂຕທີສອງ ກ່ຽວກັບການຈັດຕັ້ງປະຕິບັດການດຸ່ນດ່ຽງທາງດ້ານການຄ້ຳປະກັນສະບຽງອາຫານ ຕາມຂໍ້ຕົກລົງເລກທີ 76 ນຍ ນີ້ ຂ້າພະເຈົ້າຂໍຊີ້ແຈງຄືດັ່ງນີ້. ອັນທີໜຶ່ງມາລະແມ່ນການຈັດຕັ້ງປະຕິບັດວຽກງານຜ່ານມາ ພາຍຫຼັງທີ່ວ່າລັດຖະບານໄດ້ອອກຄຳສັ່ງຕົກລົງແຕ່ງຕັ້ງຄະນະຮັບຜິດຊອບດຸ່ນດ່ຽງທາງດ້ານການຄ້ຳປະກັນສະບຽງອາຫານແລ້ວເນາະ. ຫຼັງຈາກນັ້ນກໍໄດ້ມີການເປີດກອງປະຊຸມຮ່ວມກັບຂະແໜງການທີ່ກ່ຽວຂ້ອງ ໂດຍສະເພາະແມ່ນຂະແໜງອຸດສາຫະກຳການຄ້າ, ອົງການປົກຄອງນະຄອນຫຼວງ, ພາກສ່ວນຕ່າງໆທີ່ກ່ຽວຂ້ອງຫຼາຍຄັ້ງ ໃນການປຶກສາຫາລືໃນການກຳນົດໂຄງປະກອບລາຄາຂອງສິນຄ້າ ໂດຍສະເພາະແມ່ນລາຄາຊີ້ນໝູ, ໄຂ່ໄກ່ ແລະກະຊີ້ນປາເນາະ. ກໍຄືທາງລັດຖະມົນຕີການຄ້າເພິ່ນອະທິບາຍໄປເມື່ອກີ້ແຫຼະ, ຂະແໜງກະສິກຳກໍໄດ້ເຮັດຮ່ວມກັນເນາະ, ເຊິ່ງວ່າພວກເຮົາຮັບຜິດຊອບຮອດໜ້າຟາມເນາະ. ຫຼັງຈາກນັ້ນພໍ່ຄ້າຄົນກາງລະແມ່ນຈະຕ້ອງໄດ້ຄົ້ນຄວ້າຊ່ວຍກັນຕື່ມກັບລາຄາທ້ອງຕະຫຼາດຫັ້ນເນາະ. ຫຼັງຈາກນັ້ນກອງປະຊຸມກໍໄດ້ມີການ ນອກຈາກນີ້ຂະແໜງການກໍຍັງໄດ້ກຳນົດບັນດາພືດສັດບຸລິມະສິດຂອງແຕ່ລະແຂວງນີ້ ຄືຂ້າພະເຈົ້າໄດ້ເວົ້າຫັ້ນ, ຜ່ານມາແຕ່ລະແຂວງເພິ່ນກໍໄດ້ສົ່ງມາລະ ເພິ່ນຊິສຸມໃສ່ຕົວໃດແທ້ ແຕ່ລະແຂວງໃນການປູກຫັ້ນນະເນາະ. ຂ້າພະເຈົ້າກໍມີລິສຢູ່ນີ້ເນາະ ແຕ່ວ່າຊິບໍ່ໄດ້ອ່ານໃຫ້ຟັງລະອຽດເນາະ, ເຊິ່ງວ່າມີບາງແຂວງເພິ່ນກໍໄດ້ກຳນົດມາສາມພືດບຸລິມະສິດ ແລ້ວກະສອງລ້ຽງເນາະ ໃນແຕ່ລະແຂວງ, ເຊິ່ງວ່າເພິ່ນກໍກຽມເອົາເຂົ້າຢູ່ໃນບົດລາຍງານການເມືອງຂອງກອງປະຊຸມເພິ່ນລະເນາະ. ອັນນີ້ກໍແມ່ນຂ້າພະເຈົ້າຊິໄດ້ກັອບປີ້ໃຫ້ນຳຫຼັງເນາະ ຕື່ມອີກ. ແລະນອກຈາກນັ້ນການຜະລິດເຂົ້ານາແຊງເນາະ ບັນລຸໄດ້ 94 ແລະກະພືດລະດູແລ້ງ ແລະແມ່ນລື່ນຄາດໝາຍ 77 ເປີເຊັນ ແລະການຜະລິດຊີ້ນໄຂ່ປາ ແລະແມ່ນຕອບສະໜອງໄດ້ 50 ເປີເຊັນຂອງແຜນການປີ. ພວກເຮົາຕີລາຄາວ່າໂດຍລວມແລະແມ່ນສາມາດຕອບສະໜອງໄດ້ຕາມຄວາມຕ້ອງການຂອງຜູ້ບໍລິໂພກ. ແຕ່ໃນຫັ້ນກໍແມ່ນພວກເຮົາກໍຍອມຮັບວ່າບາງແຂວງນີ້ແມ່ນຍັງມີບາງລາຍການສິນຄ້າກະສິກຳທີ່ວ່າບໍ່ສາມາດກຸ້ມຕົນເອງໄດ້ເນາະ, ຍົກຕົວຢ່າງຜົ້ງສາລີຊີ້ເນາະ. ແຕ່ວ່າຊິແຈກເອົາຈາກໝູ່ໄປຫານີ້ ມັນກະຍາກຫັ້ນແຫຼະເນາະ, ຈັກຊິຂຶ້ນຈັ່ງໃດເນາະ, ຄ່າຂົນສົ່ງນີ້ກະແພງ. ບາດນີ້ຈະຕ້ອງໄດ້ອາໄສການດຸ່ນດ່ຽງຈາກແຂວງໃກ້ຄຽງ ຫຼືວ່ານຳເຂົ້າຈາກຕ່າງປະເທດ ທີ່ວ່າເຂົາເຈົ້າມີເງື່ອນໄຂ ຄື ສປ ຈີນຫັ້ນເນາະ ທີ່ວ່າມັນຈະໃກ້ກວ່າ ລາຄາມັນກະຊິຖືກກວ່າ. ອັນນີ້ກະມີຄວາມຈຳເປັນຕາມຈຸດພິເສດຂອງແຕ່ລະແຂວງ ທີ່ໄດ້ເວົ້າມາເນາະ. ຂ້າພະເຈົ້າຊິບໍ່ຂໍອະນຸຍາດອ່ານເປັນບົດລາຍງານ, ຊິເວົ້າເປັນຈຸດເປັນຈຸດໄປເລີຍເນາະ, ມີແຕ່ວ່າສັງລວມໃນນັ້ນແຫຼະ. ບາດນີ້ຄຳຖາມທີສາມ, ບາດນີ້ຄຳຖາມທີສາມນີ້ເນາະ, ຄຳຖາມທີສາມນີ້ ສຳລັບຂໍ້ສາມ ກ່ຽວກັບແຜນພັດທະນາການປັບປຸງຟື້ນຟູບູລະນະ ແລະ ຄຸ້ມຄອງໂຄງການຊົນລະປະທານ. ຂ້າພະເຈົ້າຢາກຂໍອະນຸຍາດລາຍງານຄືແນວນີ້ເນາະ, ກ່ຽວກັບບັນຫາດັ່ງກ່າວນີ້ກໍຖືວ່າ ກໍເປັນບັນຫາທີ່ສຳຄັນເນາະ, ສຳຄັນແລ້ວກໍຫຍຸ້ງຍາກ ແລ້ວກໍມີສິ່ງທ້າທາຍຫຼາຍຕໍ່ບັນຫາດັ່ງກ່າວ. ປັດຈຸບັນນີ້ພວກເຮົາມີໂຄງການຊົນລະປະທານທັງໝົດ 19,470 ໂຄງການ, ສາມາດສະໜອງນ້ຳໃຫ້ແກ່ເນື້ອທີ່ການຜະລິດໄດ້ປະມານ 500,000 ກວ່າເຮັກຕາເນາະ, ເຊິ່ງວ່າໃນນັ້ນລະແມ່ນລະບົບຊົນລະປະທານ ເປັນອ່າງ ແລະ ອື່ນໆເນາະ. ພວກເຮົາສາມາດສະໜອງນ້ຳໃຫ້ກັບພື້ນທີ່ການຜະລິດໄດ້ຢູ່ປະມານ 317,000 ກວ່າເຮັກຕາ, ລະດູແລ້ງລະແມ່ນ 182,000 ກວ່າເຮັກຕາ. ເພື່ອຂະຫຍາຍເນື້ອທີ່ຮັບນ້ຳຊົນລະປະທານ ແລະ ຮັບປະກັນຕ້ານແລ້ງຕ້ານຖ້ວມ, ພວກເຮົາໄດ້ມີການກຳນົດຄືຈັ່ງຊີ້ເນາະ. ອັນສຳຄັນທີ່ສຸດໃນລະບົບຊົນລະປະທານນີ້ ຖ້າວ່າພວກເຮົາຈະມີການສ້າງໃໝ່ນີ້ ແມ່ນພວກເຮົາກໍຈະສຸມໃສ່ບັນຫາເລື່ອງໂຄງການນ້ຳໄຫຼເອງເປັນຫຼັກເນາະ, ຈະບໍ່ໄດ້ເສຍຄ່ານ້ຳຄ່າໄຟ. ອັນນີ້ແມ່ນສ້າງແລ້ວ ແລ້ວກໍມີແຕ່ນ້ຳໃຊ້ນ້ຳຕະຫຼອດປີ. ຍົກຕົວຢ່າງ ນ້ຳຫຸມ ນ້ຳຊວງ, ໂຄງການນ້ຳເທີນເນາະ, ປະຕູ 1 ປະຕູ 4 ປະຕູ 3 ຍົກຕົວຢ່າງຄືແນວນັ້ນເນາະ, ຢູ່ແຂວງຄຳມ່ວນຫັ້ນ. ແລະ ໂຄງການຊົນລະປະທານທີ່ກຳລັງຈັດຕັ້ງປະຕິບັດໃນການສຳຫຼວດອອກແບບ ລະແມ່ນມີຫ້າໂຄງການເນາະ, ໂດຍສະເພາະແມ່ນຄາດຄະເນຈະສະໜອງນ້ຳໃຫ້ແກ່ເນື້ອທີ່ການຜະລິດໄດ້ຢູ່ 12,750 ກວ່າເຮັກຕາ. ນອກຈາກນັ້ນກໍມີໂຄງການຊົນລະປະທານກຳລັງສືບຕໍ່ກໍ່ສ້າງມີແປດໂຄງການ, ແລ້ວກໍໂຄງການຊົນລະປະທານກໍ່ສ້າງໃໝ່ແມ່ນໃຊ້ງົບປະມານປີ 2025 ນະ ມີສາມໂຄງການເນາະ, ຄາດຄະເນຈະສາມາດສະໜອງນ້ຳໃຫ້ແກ່ເນື້ອທີ່ການຜະລິດໄດ້ປະມານ 3,570 ກວ່າເຮັກຕາ. ແຕ່ບໍ່ໝາຍຄວາມວ່າພວກເຮົາຊິສຸມໃສ່ແຕ່ປູກເຂົ້າຢ່າງດຽວເນາະ, ປູກເຂົ້າຢ່າງດຽວ ຖ້າວ່າພືດຊະນິດອື່ນ ພືດເສດຖະກິດອື່ນ ຖ້າວ່າມັນໄດ້ລາຄາດີກ່ອນ ອາດຈະນຳໃຊ້ຊົນລະປະທານໃນການປູກພືດດັ່ງກ່າວຫັ້ນ. ອັນນີ້ຂ້າພະເຈົ້າກໍຢາກລາຍງານຄືແນວນັ້ນເນາະ. ບາດນີ້ ສຳລັບ ນອກຈາກໄດ້ເອົາໃຈໃສ່ໃນການຕິດຕາມຟື້ນຟູແລ້ວນະ ຍັງມີໂຄງການຊົນລະປະທານທີ່ໄດ້ຮັບກັບຜົນເສຍຫາຍຈາກພາຍຸຕ່າງໆໃນປີ 2004 ໂດຍສະເພາະຢູ່ສີ່ແຂວງຫັ້ນ ຄືແຂວງໄຊຍະບູລີ, ຊຽງຂວາງ, ຫຼວງພະບາງ ແລະ ກໍຫົວພັນ ທີ່ວ່າພວກເຮົາກຳລັງສຸມໃສ່. ສຸມໃສ່ປັດຈຸບັນນີ້ກໍແມ່ນຄາດຄະເນວ່າຈະໄດ້ໃຫ້ໄດ້ສ້ອມແປງໃນໄວໆນີ້. ອັນນີ້ກໍແມ່ນ ຄືວ່າແນວນັ້ນແຫຼະເນາະ ເງິນກໍແມ່ນໄດ້ແລ້ວເດ້ເນາະ ໄດ້ອອກມາແລ້ວ ແຕ່ວ່າມີການອັນນັ້ນຫັ້ນ. ບາດນີ້ໂຕທີສີ່ມາ ສຳລັບຄຳຖາມຂໍ້ທີສີ່ ກ່ຽວກັບອັນນ່າ ວຽກງານການຂຶ້ນທະບຽນອອກໃບຕາດິນເນາະ ການຈັດຕັ້ງຜັນຂະຫຍາຍມະຕິສະບັບເລກທີ 57 ນີ້ ຂ້າພະເຈົ້າຂໍລາຍງານຄືໃນນີ້ເນາະ ການຂຶ້ນທະບຽນອອກໃບຕາດິນນີ້ເນາະ ມາຮອດປັດຈຸບັນນີ້ກໍສາມາດຂຶ້ນໃບທະບຽນອອກໃບຕາດິນໄດ້ທົ່ວປະເທດໄດ້ທັງໝົດປະມານ ທົ່ວປະເທດທັງໝົດລະແມ່ນ 2,112,007 ຕອນ ນີ້ເທົ່າກັນກັບ 70 ເປີເຊັນຂອງສຳມະໂນຕາດິນໃນທົ່ວປະເທດ. ໃນນັ້ນລະແມ່ນປີ 2021 ຫາ 2024 ລະແມ່ນໄດ້ສຳເລັດອອກໃບທະບຽນຕາດິນໄດ້ທັງໝົດນີ້ແມ່ນ 615,000 ກວ່າຕອນ ເທົ່າກັນກັບ 38.4 ເປີເຊັນຂອງແຜນການ 5 ປີເນາະ. ສຳລັບປີ 2025 ແມ່ນສູ້ຊົນໃຫ້ອອກໃບຕາດິນໄດ້ 300,000 ຕອນເນາະ ໄດ້ມອບໃຫ້ບັນດາແຂວງ ແລະ ເມືອງ ໃນການເມືອງຕາມຂໍ້ຕົກລົງສະບັບເລກທີ 288 ເນາະ ລົງວັນທີ 2 ເດືອນມີນາ ປີ 2025 ໃນການຈັດຕັ້ງປະຕິບັດມາຮອດເດືອນພຶດສະພາ ປີ 2025 ແມ່ນສາມາດຂຶ້ນທະບຽນອອກໃບຕາດິນໄດ້ອັນນ່າ 50,000 ກວ່າຕອນ. ແລ້ວກະນອກຈາກນັ້ນລະແມ່ນອັນນ່າ ຍັງລໍຖ້າອະນຸມັດໃບຕາດິນລະແມ່ນຈຳນວນ 38,490 ຕອນ. ອັນນີ້ກະແມ່ນຖືວ່າ ຄັນຖ້າທຽບໃສ່ກັບແຜນການທີ່ວ່າກຳນົດໄວ້ຫັ້ນ ມັນກະບໍ່ທັນໄດ້ເນາະ ບໍ່ທັນໄດ້ ກະມີຫຼາຍປັດໄຈເນາະ ທີ່ວ່າເຮັດໃຫ້ເປັນສິ່ງທ້າທາຍໃຫ້ພວກເຮົາເນາະ. ການຈັດຕັ້ງຜັນຂະຫຍາຍມະຕິເລກທີ 57 ກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນໃນຂອບເຂດດິນປ່າໄມ້ນີ້ ກະໄດ້ມີການຄົ້ນຄວ້າກຳນົດເງື່ອນໄຂ ແລະ ກະອອກຄຳແນະນຳເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດກ່ຽວກັບວຽກງານດັ່ງກ່າວ ເປັນຕົ້ນລະແມ່ນໄດ້ສຳເລັດ ແລະ ຮັບຮອງແຜນການດຳເນີນກ່ຽວກັບການອັນນ່າ ການຮັບຮູ້ສິດນຳໃຊ້ທີ່ດິນໃນຂອບເຂດດິນປ່າໄມ້ໃນໄລຍະ 5 ປີ, ໄດ້ອອກຄຳແນະນຳກ່ຽວກັບການຈັດຕັ້ງປະຕິບັດຄຳສັ່ງສະບັບເລກທີ 20 ລົງວັນທີ 5 ພະຈິກ ປີ 2024 ວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດດິນປ່າໄມ້. ອັນນີ້ພວກເຮົາຈະຕ້ອງໄດ້ເຮັດຢ່າງຮີບດ່ວນເນາະ ຮີບດ່ວນ. ສຳເລັດການກໍ່ສ້າງ ແລະ ກະປັບປຸງສາມຄູ່ມື ເພື່ອເປັນເຄື່ອງມືໃນການສະໜັບສະໜູນການຈັດຕັ້ງປະຕິບັດວຽກງານການຮັບຮູ້ນຳໃຊ້ສິດນຳໃຊ້ທີ່ດິນໃນເຂດດິນປ່າໄມ້ ກະຄືຄູ່ມືປະຊາສຳພັນເຜີຍແຜ່ ແລະ ກະຄູ່ມືສົ່ງເສີມຂະຫຍາຍສິດເປັນເຈົ້າ ແລະ ກະຄູ່ມືບົດບາດຍິງຊາຍຕ່າງໆເນາະ. ອອກແຈ້ງການສະບັບເລກທີອັນນ່າ 4187 ເນາະ ເພື່ອເປັນບ່ອນອີງໃຫ້ແກ່ອົງການປົກຄອງທ້ອງຖິ່ນໃນການຮັບຮູ້ສິດນຳໃຊ້ທີ່ດິນຢູ່ໃນ 3,167 ບ້ານເນາະ. ອັນນີ້ຄາດຄະເນສຳມະໂນຕອນດິນຈຳນວນ 680,000 ຕອນເນາະ. ອັນສຳຄັນທີ່ສຸດລະແມ່ນພວກເຮົາຈະຕ້ອງໄດ້ສຸມໃສ່ໃນການປະເມີນຫັ້ນແຫຼະ ກໍຄືທາງລັດຖະມົນຕີການເງິນໄດ້ລາຍງານໄປມື້ເຊົ້ານີ້ເນາະ. ສຳເລັດການຮັບຮອງ ແລະ ກະປະກາດນຳໃຊ້ຄູ່ມືການນຳໃຊ້ວິຊາການກ່ຽວກັບການສ້າງຈັດສັນທີ່ດິນຂັ້ນເມືອງ ແລະ ບ້ານ ເພື່ອເປັນບ່ອນອີງໃນການກຳນົດແຜນທີ່ດິນ ແລະ ກະຮັບຮູ້ສິດ. ສຳເລັດການກຳນົດເງື່ອນໄຂ ແລະ ກະຮັບຮູ້ສິດໃນການນຳໃຊ້ທີ່ດິນໃນເຂດປ່າໄມ້ ໂດຍຂຶ້ນທະບຽນອອກໃບຕາດິນທີ່ເປັນດິນປຸກສ້າງ, ດິນກະສິກຳຖາວອນ ແລະ ໃບຢັ້ງຢືນໃນການນຳໃຊ້ດິນໃນເຂດປ່າໄມ້. ອັນນີ້ກໍຕ້ອງໄດ້ເຮັດຮີບດ່ວນເນາະ ເພາະວ່າມາຮອດປັດຈຸບັນນີ້ເຫັນໄດ້ວ່າການບຸກລຸກທຳລາຍປ່າໄມ້ນີ້ຫຼາຍຂຶ້ນເນາະ. ສາເຫດທີ່ເປັນຂໍ້ຄົງຄ້າງໃນການຂຶ້ນໃບທະບຽນຕາດິນ, ອອກໃບຕາດິນທີ່ບໍ່ໄດ້ຕາມແຜນນະ ແມ່ນມອບໃຫ້ ການມອບວຽກຂຶ້ນທະບຽນໃບຕາດິນໃຫ້ເມືອງ ແລະ ບໍ່ທັນສຳເລັດ ແລະ ເມືອງທີ່ສຳເລັດກໍຍັງບໍ່ທັນມອບຂໍ້ມູນຈຳນວນສຳນວນທີ່ດິນ, ຂະບວນການອອກໃບຕາດິນ ຮຽກຮ້ອງໃຫ້ມີເຈົ້າຂອງທີ່ດິນຢູ່ຂ້າງຄຽງ ແລະ ຢັ້ງຢືນນຳ ເພື່ອນຳໃຊ້ໃນເວລາເຂົ້າຮ່ວມ ແລະ ບາງຄັ້ງກໍບໍ່ສາມາດຕິດຕາມຫາເຈົ້າຂອງທີ່ຢູ່ໃກ້ຄຽງໄດ້. ອັນນີ້ກໍແມ່ນຈຸດໜຶ່ງ. ອັນທີສອງມາລະແມ່ນການຈັດສັນທີ່ດິນຂັ້ນເມືອງ ແລະ ຂັ້ນບ້ານຍັງບໍ່ທັນສຳເລັດ, ບໍ່ທັນກຳນົດເຂດສະຫງວນ, ເຊິ່ງເຮັດໃຫ້ຂະບວນການອອກໃບຕາດິນຕ້ອງໄດ້ລໍຖ້າໃຫ້ພະນັກງານໂຍທາທິການ ແລະ ຂົນສົ່ງຈັດເວລາເຂົ້າຮ່ວມເພື່ອກຳນົດເຂດສະຫງວນເນາະ. ອັນນີ້ມັນກໍຕ້ອງມີການມີສ່ວນຮ່ວມຂອງຫຼາຍພາກສ່ວນ ແລ້ວກໍນອກຈາກກັບພະນັກງານຜູ້ທີ່ຈັດຕັ້ງປະຕິບັດວຽກງານຕົວຈິງ ແມ່ນມີຄວາມຕ້ອງການເປັນຈຳນວນຫຼາຍ, ແຕ່ຕົວຈິງໃນຂັ້ນເມືອງນີ້ມີພະນັກງານທີ່ຈຳກັດເນາະ. ທີ່ດິນຍັງເຫຼືອ ແລະ ແມ່ນໃນການຂຶ້ນທະບຽນອອກໃບຕາດິນ ແລະ ແມ່ນເປັນດິນກະສິກຳມີຂະໜາດໃຫຍ່ ຊຶ່ງຕ້ອງໃຊ້ເວລາໃນການສຳຫຼວດວັດແທກ ແລະ ຕ້ອງໄດ້ຮັບການຮ່ວມມືຈາກອົງການປົກຄອງທ້ອງຖິ່ນ ໂດຍສະເພາະແມ່ນຂັ້ນບ້ານໃນການນຳພາ. ປະສິດທິພາບໃນການສຳຫຼວດວັດແທກ ແລະ ອື່ນໆນີ້ກໍຖືວ່າຍັງບໍ່ທັນໄດ້ເນາະ. ແລ້ວບັດນີ້ແຜນການໃນຕໍ່ໜ້ານີ້ເນາະ ແຜນການໃນຕໍ່ໜ້ານີ້ລະແມ່ນມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມຂັ້ນແຂວງ ແລະ ກະເປັນເຈົ້າການໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດຄືນແຜນຈັດສັນທີ່ດິນຂັ້ນເມືອງ ແລະ ກະເຂດຂັ້ນບ້ານນີ້ເນາະ ແລະ ນອກຈາກນັ້ນກໍສຸມໃສ່ໃນການປັບປຸງກົນໄກການປະສານງານ, ຈັດສັນງົບປະມານວິຊາການ ແລະ ກໍມອບວຽກໃຫ້ແກ່ຂັ້ນເມືອງ ແລະ ກໍພາກສ່ວນຕ່າງໆ ກຳນົດທົດລອງນຳໃຊ້ພາກເອກະຊົນນີ້ເຂົ້າໃນການມີສ່ວນຮ່ວມໃນການສຳຫຼວດ ແລະ ວັດແທກ ແລະ ນອກຈາກນັ້ນກໍຈັດສັນບຸລິມະສິດເຂົ້າໃນວຽກງານຮັບຮູ້ສິດນຳໃຊ້ທີ່ດິນນີ້ ແລະ ອື່ນໆເນາະ, ສ້າງແຜນ ແລະ ກໍຈັດສັນງົບປະມານໃຫ້ພຽງພໍເນາະ. ອັນນີ້ກໍແມ່ນຈຸດໜຶ່ງເນາະ, ຈຸດໜຶ່ງ. ແລະ ນອກຈາກນັ້ນກໍແມ່ນສຳລັບຄຳຖາມທີ 5 ນີ້ ຂໍ 2 ນາທີຕື່ມໄດ້ບໍ່ ທ່ານປະທານ? ຄຳຖາມທີ 5 ນີ້ ເວົ້າສັ້ນໆ ຕອບບັນຫາໃຫຍ່ໆ ເຈົ້າ ຊະ ບໍ່ໃຫ້ເວົ້າລະອຽດຫຼາຍ. ເຈົ້າ ໃຫ້ຜູ້ແທນເຂົາຖາມ. ສຳລັບຄຳຖາມທີ 5 ນີ້ລະແມ່ນກ່ຽວກັບການຕິດຕາມກວດກາໂຄງການເຊົ່າສຳປະທານທີ່ດິນນີ້ຂອງລັດນີ້ ທີ່ບໍ່ມີປະສິດທິພາບ ປະສິດທິຜົນຕ່າງໆນີ້ ຂ້າພະເຈົ້າຢາກຂໍຊີ້ແຈງຄືແນວນີ້ເນາະ. ສຳລັບໂຕນີ້ນີ້ລະແມ່ນໄລຍະຜ່ານມາ ພວກເຮົາໄດ້ສຳເລັດການກວດກາໂຄງການເຊົ່າສຳປະທານທີ່ດິນໃນ 17 ແຂວງເນາະ, ເຊິ່ງລວມທັງໝົດລະແມ່ນ 2547 ໂຄງການເນາະ, ເຊິ່ງວ່າຈະເຫັນໄດ້ວ່າໂຄງການທີ່ບໍ່ທັນໄດ້ມີການສຶກສາຜົນກະທົບທາງດ້ານສິ່ງແວດລ້ອມໃນສັງຄົມນີ້ມີປະມານ 1500 ກວ່າໂຄງການ ແລະ ນອກຈາກນັ້ນກໍມີໂຄງການທີ່ວ່າບໍ່ທັນໄດ້ອອກໃບອະນຸຍາດສິດນຳໃຊ້ນີ້ ລະມີຢູ່ 643 ໂຄງການ. ໂຄງການທີ່ບໍ່ມີປະສິດທິຜົນ ແມ່ນມີການປະເມີນຈາກສາມເງື່ອນໄຂ ກໍຄືບໍ່ຖອກພັນທະ, ບໍ່ໄດ້ຮັບການປະເມີນ ແລະ ສິ່ງແວດລ້ອມ ແລ້ວກໍບໍ່ທັນມີເອກະສານນຳໃຊ້ທີ່ດິນຂອງລັດນີ້ແມ່ນ ເຊິ່ງວ່າເຫັນວ່າມີຈຳນວນຫຼວງຫຼາຍຢູ່ເນາະ. ນອກຈາກນັ້ນກໍແມ່ນໂຄງການທີ່ມີບັນຫາ ແລະ ກໍບໍ່ທັນສອດຄ່ອງກັບລະບຽບການນີ້ ກໍຍັງຈຶ່ງຕ້ອງໄດ້ມີການຊຸກຍູ້ ແລະ ກໍມີການແກ້ໄຂເປັນຈຳນວນ 564 ໂຄງການເນາະ ແລະ ອື່ນໆ. ສະຫຼຸບໄດ້ວ່າການຈັດຕັ້ງປະຕິບັດໃນການຄຸ້ມຄອງກວດກາໂຄງການສຳປະທານ ແລະ ກໍເຊົ່າທີ່ດິນຂອງລັດນີ້ ຕາມສັນຍາສຳປະທານ ແລະ ລະບຽບການ ແມ່ນຍັງບໍ່ທັນໄດ້ດີເທົ່າທີ່ຄວນ. ສະແດງອອກຄືມີຫຼາຍໂຄງການທີ່ໄດ້ຮັບການອະນຸຍາດ ແຕ່ຍັງບໍ່ທັນໄດ້ຮັບການປະເມີນຜົນກະທົບທາງດ້ານສິ່ງແວດລ້ອມ. ບາງໂຄງການກໍໄດ້ມີການປະຕິບັດພັນທະທາງດ້ານການເງິນ ແຕ່ການຈັບຈອງທີ່ດິນໄວ້ໂດຍບໍ່ມີການພັດທະນາໂຄງການເລີຍ. ຫຼາຍໂຄງການບໍ່ທັນໄດ້ມີການປະຕິບັດພັນທະຊົດເຊີຍ ແລະ ກໍທາງດ້ານສິ່ງແວດລ້ອມ ຈຶ່ງບໍ່ສາມາດອອກເອກະສານສິດນຳໃຊ້ທີ່ດິນ. ອັນນີ້ກໍແມ່ນບາງຈຸດທີ່ວ່າເປັນສິ່ງທ້າທາຍໃຫ້ແກ່ຂະແໜງຂອງພວກຂ້າພະເຈົ້າໃນຕໍ່ໜ້າຫັ້ນເນາະ, ເຊິ່ງວ່າມາດຕະການໃນການແກ້ໄຂນີ້ ຂ້າພະເຈົ້າຊິບໍ່ຂໍເວົ້າລະອຽດຕື່ມ. ຈັ່ງຊັ້ນທັງໝົດເຫຼົ່ານີ້ກໍແມ່ນການຊີ້ແຈງຂອງຂ້າພະເຈົ້າຕໍ່ກັນ ຕິດພັນກັບວຽກງານຂອງຂະແໜງການກະສິກຳ ແລະ ສິ່ງແວດລ້ອມ. ຂ້າພະເຈົ້າຍິນດີຮັບຟັງຄຳຄິດເຫັນ ແລະ ກໍຄຳແນະນຳຈາກສະມາຊິກສະພາແຫ່ງຊາດ ແລະ ກໍຂໍຂອບໃຈຕື່ມໆ ຖ້າມີເນາະ. ຂໍຂອບໃຈ. ເອົາ ຂອບໃຈເນາະ. ຜ່ານໄປນັ້ນ ທ່ານລັດຖະມົນຕີກະຊວງກະສິກຳປ່າໄມ້ກໍລາຍງານລະອຽດເດ້ ຕົວເລກຕົວຜາ ການສົ່ງອອກ ການນຳເຂົ້າ ນັບທັງບັນຫາວຽກງານຊົນລະປະທານ ວຽກງານອອກໃບຕາດິນ. ດິນນີ້ແມ່ນດິນກະສິກຳເດ້ ເດີ ດິນປ່າໄມ້ ຕິດພັນພາລະບົດບາດຂອງກະຊວງແລ້ວ. ເອົາ ບັນດາທ່ານມີຄຳເຫັນຫຍັງຕື່ມບໍ່? ເອົາເຊີນ. ສັ້ນໆເດີ 2 ນາທີ ບໍ່ໃຫ້ເວົ້າເລົ່າເລື່ອງ. ເອົາເຊີນ. ໂອ້ ໄດ້ລະ ຫາກກໍໄດ້. ຂໍອະນຸຍາດ ກ່ອນອື່ນຂໍຮຽນທ່ານປະທານ ຄະນະປະທານກອງປະຊຸມ, ຮຽນທ່ານລັດຖະມົນຕີ ແລະ ກະບັນດາທ່ານຜູ້ແທນກອງປະຊຸມ. ຂ້າພະເຈົ້າ ເພັງນິລັນ ສະມາຊິກສະພາແຫ່ງຊາດເຂດ 7 ໄຊຍະບູລີ, ຂໍຮຽນທ່ານລັດຖະມົນຕີບັນຫາດຽວ ກ່ຽວກັບໂຄງການຊົນລະປະທານທີ່ໄດ້ຮັບທຶນຊ່ວຍເຫຼືອຈາກລັດຖະບານອິນເດຍ ທີ່ມີແຕ່ພ້ອມຈັດຕັ້ງປະຕິບັດໃນປັດຈຸບັນມັນຊັກຊ້າຫັ້ນ, ທ່ານລັດຖະມົນຕີຈະມີວິທີການແກ້ໄຂແນວໃດ? ຂໍຮຽນຖາມແຕ່ບັນຫາດຽວ. ຂໍຂອບໃຈ. ຂອບໃຈ. ເອົາ ທ່ານລັດຖະມົນຕີ ເອົາ ເຊີນເດີ ພຸ້ນນະ ເຂດ 16 ບໍ? ເຈົ້າ, ຮຽນທ່ານປະທານທີ່ເຄົາລົບ, ຮຽນບັນດາທ່ານຜູ້ແທນກອງປະຊຸມ. ຂ້າພະເຈົ້າຈາກເຂດ 17 ສຸກສຳລານ ໄຊຍະແສງ, ຂໍມີຄຳຖາມແລກປ່ຽນຢູ່ສອງຄຳຖາມ. ອັນໜຶ່ງລະແມ່ນການ ທ່ານລັດຖະມົນຕີເພິ່ນລາຍງານເລື່ອງຊົນລະປະທານນີ້, ຂ້າພະເຈົ້າຢາກມີຄຳເຫັນວ່າ ຢາກສະເໜີໃຫ້ຟື້ນຟູໂຄງການຊົນລະປະທານເກົ່າທີ່ມີຫັ້ນຕື່ມ, ເພາະວ່າຍັງຫຼາຍ, ຕາມເບິ່ງບັນຊີແລ້ວຍັງຈຳນວນຫຼາຍທີ່ວ່າໃຊ້ບໍ່ໄດ້ ຫຼືວ່າໃຊ້ບໍ່ເຕັມປະສິດທິຜົນຂອງມັນ. ອັນນີ້ຈະເປັນການດີກວ່າສ້າງໃໝ່, ແຕ່ວ່າສ້າງໃໝ່ກໍເຫັນດີນຳເນາະ. ແລະ ອັນທີສອງນີ້ ການຄຸ້ມຄອງລະບົບຊົນລະປະທານນີ້ ແມ່ນຢູ່ເຮົາເປັນຊົນລະປະທານນ້ຳໄຫຼເອງ, ເຮົາວ່າເຮົາບໍ່ໄດ້ເສຍຄ່າໃຊ້ຈ່າຍ, ແຕ່ວ່າຄ່າຄຸ້ມຄອງນຳໃຊ້ນີ້ມີ. ເພາະວ່າຄອງເໝືອງເປ່ເພບໍ່ ຫຼືອີ່ຫຍັງນີ້ ສ່ວນຫຼາຍສ້າງໄປແລ້ວບໍ່ມີໃຜຮັບຜິດຊອບ, ປະຊາຊົນເຂົາເຈົ້າໃຫ້ອາໄສແຕ່ລັດເນາະ. ອັນນັ້ນອັນທີໜຶ່ງ ເລື່ອງລະບົບຄຸ້ມຄອງນ້ຳໃຊ້ນີ້ ທ່ານລັດຖະມົນຕີຈະມີທິດແກ້ແນວໃດ? ອັນທີສອງ ລະຄ່າຈັກສູບໄຟຟ້ານີ້ ກໍຫຼາຍ ໜີ້ສິນນີ້ນະ ຄຸມເຄືອມາຫຼາຍປີແລ້ວ ແຕ່ລະແຂວງລະແຂວງນີ້. ບັດນີ້ທະນາຄານໄປຖາມຫຼາຍ ປະຊາຊົນກໍບໍ່ຢາກເຮັດນາເນາະ. ອັນນີ້ກໍສະສົມ ແລະ ທ່ານລັດຖະມົນຕີຊິມີທິດແກ້ແນວໃດ? ອັນນີ້ກໍມີສອງຄຳຖາມ. ແລະ ຄຳຖາມຕໍ່ມານີ້ ຢາກແລກປ່ຽນເລື່ອງບັນຫາວ່າ ການແກ້ໄຂລາຄາມັນຕົ້ນ ທ່ານລັດຖະມົນຕີກໍລາຍງານວ່າ ຍ້ອນການສົ່ງອອກວັດຖຸດິບພວກເຮົາລາຄາແກ້ໄຂບໍ່ໄດ້ ຖ້າມີໂຮງງານພາຍໃນແລ້ວຊິແກ້ໄຂໄດ້. ອັນນີ້ຂ້າພະເຈົ້າກໍເຫັນດ້ວຍສ່ວນໜຶ່ງ ແຕ່ວ່າຄວາມເປັນຈິງລະ ໂຮງງານຢູ່ພາຍໃນທີ່ບາງແຂວງມີນີ້ ກໍຍັງແກ້ບໍ່ໄດ້ ກໍຍັງຊື້ໃນລາຄາດຽວກັນໝົດ. ເພາະວ່າການຜະລິດມັນຕົ້ນນີ້ ຈະໄດ້ປຽບຜູ້ຢູ່ໃກ້ໜ້າໂຮງງານ ເພາະເຂົາເອົາລາຄາໜ້າໂຮງງານເປັນຫຼັກ. ບັດນີ້ຜູ້ຢູ່ໃກ້ຂົນສົ່ງມັນໃກ້ເດ້ ຜູ້ຢູ່ໄກລະຂົນສົ່ງໄກ ລາຄາດຽວໝົດ. ອັນນີ້ມັນບໍ່ສາມາດແກ່ງແຍ່ງໄດ້. ອັນນີ້ຍົກຕົວຢ່າງຢູ່ອັດຕະປື ພວກຂ້າພະເຈົ້າກໍມີໂຮງງານແປ້ງມັນຕົ້ນ ແຕ່ວ່າກໍແກ້ບໍ່ໄດ້ຄືເກົ່າເນາະ. ອັນນີ້ຂໍແລກປ່ຽນນຳທ່ານລັດຖະມົນຕີ ຈະມີທິດແນວໃດເນາະ. ຂໍຂອບໃຈ. ໃຈ ເອົາ ເຊີນ ເຂດ 6 ບໍ່? ເອົາ ຮຽນຄະນະປະທານ, ທ່ານປະທານທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານລັດຖະມົນຕີທີ່ນັບຖື, ຂ້າພະເຈົ້າຂໍອະນຸຍາດມີຄຳເຫັນແລກປ່ຽນຢູ່ສອງຂໍ້. ຂ້າພະເຈົ້າກໍໄດ້ອ່ານບົດສະຫຼຸບ ແລ້ວກະທິດທາງແຜນການ ກໍໄດ້ເຫັນວ່າກໍມີຫຼາຍອັນດີ, ແຕ່ວ່າພວກເຮົານີ້ຍັງມີທ່າແຮງອັນໜຶ່ງທີ່ພວກເຮົາບໍ່ໄດ້ເດັ່ນເປັນຈຸດສຸມ ແລະ ຄິດນຳກັນຕື່ມວ່າ ແມ່ນການພັດທະນາບໍລິເວນອ່າງໂຕ່ງເຮົາມີ 100 ປາຍກວ່າເຂື່ອນ, ເຮົານີ້ມີເນື້ອທີ່ອ່າງໂຕ່ງນ້ຳຫັ້ນນະ ຫຼາຍທີ່ສຸດຖ້າທຽບກັບເນື້ອທີ່ກະສິກຳ. ແຕ່ວ່າເຮົາບໍ່ໄດ້ເວົ້າສຸມໃສ່ວ່າພວກເຮົາຈະຫັນອາຊີບປະຊາຊົນນີ້ລົງໄປເຮັດການປະມົງ ຫຼື ລ້ຽງສັດຢູ່ແຄມນ້ຳແນວໃດຫັ້ນນະ. ໃນສະພາບມາພວກເຮົາມີໂຄງການຈັດສັນຍ້າຍເຂື່ອນບໍ ຍ້າຍທາງລົດໄຟອັນນັ້ນນີ້, ສ່ວນຫຼາຍພວກເຮົາກໍຍ້າຍໄດ້ແຕ່ພື້ນທີ່ທີ່ຢູ່ອາໄສ, ສ່ວນການຜະລິດເຂົາເຈົ້າຍັງຢູ່ບ່ອນເກົ່າ. ສະນັ້ນແນ່ນອນປະຊາຊົນຍັງເປ້ມີດເປ້ພ້າ ຍັງຂຶ້ນໄປຫາຍອດຫ້ວຍຍອດພູຢູ່ ເຮັດໄປທຳລາຍປ່າໄມ້ເຮົາ ເຮັດສາລີ ເຮັດໝາກເດືອຍມັນຕົ້ນຕ່າງໆນີ້ ຖືວ່າຈະບໍ່ຍືນຍົງແນວນີ້. ສະນັ້ນເຂດແຄມນ້ຳນີ້ ຫຼືວ່າເຂດພັດທະນານັ້ນ ຢາກເບິ່ງຕື່ມຈຸດສຸມວ່າການພັດທະນາກະສິກຳຢູ່ຕາມນ້ຳ ເຂດບໍລິເວນອ່າງໂຕ່ງເນາະ. ອັນທີສອງ ແມ່ນການຄຸ້ມຄອງສະກັດກັ້ນການຫັນປ່ຽນທີ່ດິນກະສິກຳໄປເຮັດແນວອື່ນນີ້. ອັນນີ້ນີ້ກໍເປັນສິ່ງທ້າທາຍອັນໜຶ່ງເນາະ. ເພິ່ນກໍໄດ້ເວົ້າເລື່ອງການຜະລິດເຂົ້າ ຜະລິດອັນນັ້ນອັນນີ້ນີ້ ບໍ່ພໍກິນ ຂາດກິນແນວນັ້ນອັນນີ້ ມີການນຳເຂົ້າ ກໍບໍ່ແປກປະຫຼາດ ເພາະວ່າເນື້ອທີ່ເຮັດນາໄດ້ ຫຼືວ່າເນື້ອທີ່ທີ່ນາສາມາດເຮັດສອງລະດູໄດ້ ມັນຫັນໄປເຮັດອັນອື່ນໝົດ ຈັກເຮັດໂຮງຈັກໂຮງງານ ຈັກວ່າເຮັດການບໍລິການ ຫຼືວ່າອັນອື່ນນີ້ ຫັນປ່ຽນເນື້ອທີ່ດິນໄປເຮັດແນວອື່ນ. ສະນັ້ນ ຄັນເຮົາບໍ່ຄຸ້ມຄອງອັນນີ້ ກໍຈະມີບັນຫາເນາະ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ ເລື່ອງທາງ ລົດຊົນລະປະທານ. ບາງທີມີທາງ ມີຊົນລະປະທານໄປແລ້ວ ຖ້າບໍ່ຄຸ້ມຄອງດີໆນີ້ ເປົ້າໝາຍມັນເຮົາເພື່ອສົ່ງເສີມຊຸກຍູ້ສະມັດຕະພາບການຜະລິດໃຫ້ມັນໄດ້ຫຼາຍ ໃຫ້ມັນພຽງພໍ, ສຸດທ້າຍມາແລ້ວມີການປຸກສ້າງຕິດພັນໄປນຳຕື່ມ ເປັນການທຳລາຍໄປໃນໂຕອີກຕື່ມເນາະ. ອັນນີ້ຢາກໃຫ້ເບິ່ງແທ້ໆ ຢາກໃຫ້ເດັດໃຫ້ຂາດແທ້ໆ. ຖ້າບໍ່ດັ່ງນັ້ນ ພວກເຮົານີ້ຄິດວ່າການຕອບສະໜອງພາຍໃນຂອງພວກເຮົານີ້ກໍອາດຈະມີບັນຫາໃນຕໍ່ໄປ. ມີສອງຂໍ້ເທົ່ານັ້ນ. ຂໍຂອບໃຈ. ມັນຄືຊິໄດ້ເນາະ ເພາະວ່າ ເອົາ ເຊີນທາງແຂວງຈຳປາສັກ. ເຈົ້າ ຂອບໃຈທ່ານປະທານ. ຂໍມີຄຳຖາມດຽວ. ຂ້າພະເຈົ້າ ໄຊທອງ ໄຊຍະວົງ ເຂດເລືອກຕັ້ງ 45 ແຂວງຈຳປາສັກ ຂໍມີຄຳຖາມໜຶ່ງຄຳຖາມ. ຢູ່ໃນສະພາບທີ່ ສະພາບມັນຕົ້ນທີ່ພວກເຮົາມີບັນຫາຄືແນວນີ້ເນາະ ລາຄາກະຕົກ, ສະນັ້ນການຜະລິດຂອງປະຊາຊົນຄາດວ່າກະຈະຫຼຸດລົງເນາະ. ສະນັ້ນເນື້ອທີ່ທີ່ພວກເຮົາໄດ້ທຳການຜະລິດມັນຕົ້ນມັນກະຫຼາກຫຼາຍເນາະ. ສະນັ້ນຕໍ່ບັນຫາດັ່ງກ່າວນີ້ ທ່ານລັດຖະມົນຕີມີແຜນແນວໃດເພື່ອຈະເອົາພືດຊະນິດອື່ນໆໄປທົດແທນມັນຕົ້ນທີ່ພວກເຮົາຈະຫຼຸດລົງຢູ່ໃນໄລຍະຕໍ່ໄປນີ້ເນາະ? ເພາະວ່າເຮົາກໍເຫັນໃນບັນຫາມັນຕົ້ນແມ່ນເຮົາເຈີບັນຫາແລ້ວ. ສະນັ້ນເຮົາຈະເອົາພືດຊະນິດໃດເພື່ອໃຫ້ໄປທົດແທນພືດດັ່ງກ່າວນີ້ ໃຫ້ເປັນສິນຄ້າທີ່ຫຼາກຫຼາຍ ເພື່ອແກ້ໄຂບັນຫາຂອງປະຊາຊົນທີ່ບໍ່ໃຫ້ມັນເປັນພືດຊະນິດດຽວ. ເຮົາຕ້ອງມີພືດຫຼາຍຊະນິດ. ສະນັ້ນທາງເບື້ອງກະຊວງກະສິກຳ ແລະ ສິ່ງແວດລ້ອມຂອງເຮົາມີແຜນແນວໃດເພື່ອແກ້ບັນຫາດັ່ງກ່າວ? ຂໍຂອບໃຈ. ເຈົ້າ ຂອບໃຈເນາະ ຄືຊິພຽງພໍແລ້ວເດ້. ເອົາ ເຊີນລັດຖະມົນຕີໃຫ້ຄວາມກະຈ່າງແຈ້ງຕື່ມ. ເຈົ້າ ຂໍ 5 ນາທີເທົ່ານັ້ນເດ້. ເອົາ ເຊີນ. ຂໍສະແດງຄວາມຂອບອົກຂອບໃຈຕໍ່ຄຳຖາມຂອງບັນດາທ່ານ ໂດຍສະເພາະແມ່ນຄວາມເປັນຫ່ວງເປັນໃຍຂອງທ່ານບັນດາທ່ານ ສສ ຜູ້ຊົງກຽດຫັ້ນແຫຼະເນາະ. ຂ້າພະເຈົ້າຢາກສັງລວມເພື່ອນອັນນີ້ເນາະ ກ່ຽວກັບຄຳຖາມຫ້າຫົກຄຳຖາມນີ້ເນາະ ໂດຍສະເພາະແມ່ນກ່ຽວກັບວຽກງານຊົນລະປະທານເນາະ. ອັນທີໜຶ່ງລະແມ່ນໂຄງການຊົນລະປະທານອັນອິນເດຍນີ້ລະແມ່ນ ປັດຈຸບັນນີ້ກໍຖືວ່າເຮັດໄດ້ຢູ່ປະມານ 50-60 ເປີເຊັນເນາະ ລະແມ່ນ ຜ່ານມາແລ້ວແມ່ນເດືອນແລ້ວນີ້ກໍໄດ້ມອບໃຫ້ທາງກົມຊົນລະປະທານໄປສົມທົບກັບອັນນາພະແນກກະສິກຳປ່າໄມ້ແຂວງ ເພື່ອປະເມີນຄືນເນາະ ແລະແມ່ນຈະຕ້ອງໄດ້ສືບຕໍ່ເຮັດໃຫ້ສຳເລັດ ເພາະວ່າໂຄງການດັ່ງກ່າວນີ້ຖືວ່າເປັນໂຄງການສຳຄັນເນາະ ຖ້າວ່າເຮັດໄດ້ມັນຈະສາມາດຫົດເນື້ອທີ່ໄດ້ເນາະ ແລ້ວກໍເປັນໂຄງການນ້ຳໄຫຼເອງທີ່ວ່າມີຄວາມສຳຄັນເນາະ ອັນນີ້ກໍຢາກບອກຄືແນວນັ້ນເນາະ ແລະລາຍລະອຽດແລ້ວແມ່ນເຂົາເຈົ້າຈະມີແຜນລະອຽດລົງຕື່ມອີກ. ບາດນີ້ສຳລັບໂຄງການຊົນລະປະທານເກົ່າທີ່ມີແລ້ວເນາະ ຄຳຖາມທີສອງນີ້ ອັນນາ ທີ່ມີແລ້ວ ແລ້ວກໍຕິດພັນກັບໂຄງການນ້ຳໄຫຼເອງນີ້ ລະແມ່ນອັນສຳຄັນທີ່ສຸດ ລະແມ່ນພວກເຮົາສຸມໃສ່ ອັນນາ ໂຕທີ່ມີແລ້ວ ບໍ່ແມ່ນວ່າພວກເຮົາຖິ້ມເນາະ. ປັດຈຸບັນນີ້ພວກເຮົາກໍສືບຕໍ່ໃນການປັບປຸງແກ້ໄຂເນາະ. ອັນສຳຄັນທີ່ສຸດຢູ່ໃນຈຸດນີ້ ລະແມ່ນພວກເຮົາໄດ້ ອັນນາ ຖືການມີສ່ວນຮ່ວມຂອງ ຈະໃຫ້ພາກລັດໄປເຮັດຝ່າຍດຽວນີ້ ຄືຊິເປັນໄປໄດ້ຍາກລະ ເພາະວ່າອີງໃສ່ງົບປະມານ ແລະກະຄວາມຈຳເປັນທາງດ້ານງົບປະມານ ລະແມ່ນພວກເຮົາມີຈຳກັດ. ຈັ່ງຊັ້ນລະແມ່ນ ປັດຈຸບັນນີ້ລະແມ່ນໄດ້ຫັນໄປໃຫ້ກັບ ອັນນາ ພາກສ່ວນທຸລະກິດ ຫຼືວ່າເອກະຊົນມາມີສ່ວນຮ່ວມຢູ່ໃນຫັ້ນ. ແລະນອກຈາກນັ້ນລະແມ່ນພວກເຮົາກໍສຸມໃສ່ໂຄງການນ້ຳໄຫຼເອງ ແລະກະ ອັນນາ ໂຄງການຈັກສູບນ້ຳໄຟຟ້ານີ້ລະແມ່ນພວກເຮົາສຸມໃສ່ໃນການຫຼຸດຜ່ອນ. ແຕ່ວ່າຕໍ່ໄປນີ້ນະ ຖ້າຈະເຮັດນີ້ແມ່ນອາດຈະເນັ້ນໃສ່ພະລັງງານຢູ່ໜ້ານ້ຳ ພະລັງງານແສງຕາເວັນຫັ້ນເປັນພື້ນຖານເນາະ. ອັນນີ້ຂ້າພະເຈົ້າຢາກແລກປ່ຽນນຳແນວນັ້ນເບື້ອງຕົ້ນເນາະ. ບັນຫາທີສາມມາລະແມ່ນການແກ້ໄຂລາຄາມັນຕົ້ນນີ້ ໃນການກຳນົດເປັນເຂດນີ້ຂອງໂຮງງານນີ້ ອັນນີ້ຄືຂ້າພະເຈົ້າໄດ້ລາຍງານຫັ້ນເນາະ. ຂ້າພະເຈົ້າຄິດວ່າຢູ່ໃນຈຸດນີ້ລະແມ່ນໂຮງງານນີ້ມາສົມທຽບໃສ່ ບາງແຂວງນີ້ກໍຫຼາຍ ບາງແຂວງນີ້ກໍພັດບໍ່ມີເລີຍ. ຍົກຕົວຢ່າງແຂວງຈຳປາສັກ ແຂວງໃຫຍ່ໆ ປູກມັນຕົ້ນຫຼາຍ ແຕ່ວ່າໂຮງງານມັນຕົ້ນພັດມີແຕ່ໂຮງງານດຽວເນາະ. ຈັ່ງຊັ້ນໃນຕໍ່ໜ້ານີ້ນະເນາະ ບາງແຂວງພັດມີ ຄືຢູ່ ອັນນາ ສາລະວັນ ຂໍອະນຸຍາດທ່ານ ອັນນາ ປະທານສະພາ ໝາຍຄວາມວ່າຜ່ານມາລະແມ່ນມັນຕົ້ນນີ້ຕັດຕົ້ນກາເຟເນາະ ຕັດຕົ້ນກາເຟແລ້ວມາປູກມັນຕົ້ນ. ບາດນີ້ລາຄາມັນຕົ້ນຫຼຸດລົງ ຂາຍມັນຕົ້ນກໍບໍ່ໄດ້ ກາເຟກໍບໍ່ມີລະ. ຈັ່ງຊັ້ນນີ້ ຂ້າພະເຈົ້າຄິດວ່າຢູ່ໃນຈຸດນີ້ນີ້ ອັນສຳຄັນທີ່ສຸດລະແມ່ນພວກເຮົາໄດ້ກຳນົດເປັນໂກຕາໃຫ້ເນາະ. ຕໍ່ຄຳເຫັນຂອງບັນດາທ່ານຫັ້ນ ໝາຍຄວາມວ່າຜ່ານມາລະແມ່ນພວກເຮົາ ປະຊາຊົນກໍຍາກແຫຼະ ການຂົນສົ່ງ ໂຮງງານຢູ່ບ່ອນໃດລະແມ່ນອີງໃສ່ເນື້ອທີ່ຈຳນວນດັ່ງກ່າວຫັ້ນ ເພື່ອສະໜອງໃຫ້ໂຮງງານ. ໝາຍຄວາມວ່າໂກຕາກັບການຜະລິດຕ້ອງສົມຄູ່ກັນ. ອັນນີ້ແມ່ນພວກເຮົາໄດ້ມີການກຳນົດຂຶ້ນໃນນັ້ນເນາະ ກ່ຽວກັບມັນຕົ້ນ. ບາດນີ້ກ່ຽວກັບອ່າງໂຕ່ງນີ້ກໍສຳຄັນຫັ້ນແຫຼະເນາະ ອ່າງໂຕ່ງນີ້ກໍສຳຄັນເນາະ ເພາະວ່າມັນກໍຕິດພັນກັບການຜະລິດກະສິກຳຄືກັນເນາະ ໂດຍສະເພາະແມ່ນການລ້ຽງປາເປັນສິນຄ້າ. ອັນນີ້ພວກເຮົາກະຖືວ່າເປັນຈຸດສຸມໜຶ່ງໃນການເຮັດການຜະລິດຫັ້ນເນາະ ໂດຍສະເພາະແມ່ນການເຮັດການປະມົງ. ແຕ່ວ່າໃນຫັ້ນລະແມ່ນ ຖ້າວ່າລ້ຽງປາກໍຕ້ອງລ້ຽງປາແທ້ໆຫັ້ນແຫຼະເນາະ ລ້ຽງປາແທ້ໆ ຄືຫຼາຍພາກສ່ວນລະແມ່ນລ້ຽງປາເປັນອັນນັ້ນຢູ່. ຍົກຕົວຢ່າງວ່າ ຄືຍົກຕົວຢ່າງໂຄງການອ່າງນ້ຳເທີນນີ້ ຈະມາລ້ຽງປາ ແຕ່ຈຸດປະສົງຫຼັກໆລະແມ່ນ ມັນກໍລາມໄປຮອດຕົ້ນໄມ້ ປ່າໄມ້ຍອດນ້ຳພຸ້ນເນາະ. ອັນນີ້ຂ້າພະເຈົ້າກໍຄິດວ່າພວກເຮົາຈະຕ້ອງໄດ້ມີການຄົ້ນຄວ້າຢ່າງລະອຽດ ມີການກຳນົດເປັນແຜນລະອຽດ ໃນການ ອັນນາ ກຳນົດຫັ້ນລະ. ອີກບັນຫາໜຶ່ງເນາະ ການຫັນປ່ຽນກຳມະສິດ ອັນນາ ການຜະລິດ ກຳນົດເປັນເຂດຜະລິດນີ້ເນາະ ໃນເນື້ອທີ່ປູກນີ້ ອັນນີ້ມັນກໍຕິດພັນກັບມັນຕົ້ນນີ້ ຄືຂ້າພະເຈົ້າໄດ້ເວົ້າໄປຫັ້ນແຫຼະເນາະ. ໝາຍຄວາມວ່າມາຮອດປັດຈຸບັນນີ້ ແຕ່ລະແຂວງນີ້ຈະຕ້ອງໄດ້ມີການກຳນົດເປັນເຂດການຜະລິດສະເພາະ ຄືຂ້າພະເຈົ້າໄດ້ເວົ້າໄປເບື້ອງຕົ້ນຫັ້ນແຫຼະ. ໝາຍຄວາມວ່າແຕ່ລະແຂວງຈະຕ້ອງໄດ້ສົ່ງທ່າແຮງເນາະ. ໝາຍຄວາມວ່າຍົກຕົວຢ່າງຄືແຂວງເຊກອງຊີ້ ແຂວງເຊກອງນີ້ມີທ່າແຮງຕົວໃດ? ບໍ່ໝາຍຄວາມວ່າແຂວງເຊກອງປູກເຂົ້າບໍ່ໄດ້ ຊິໄປບືນປູກເຂົ້າບໍ່ໄດ້ເນາະ. ຍົກຕົວຢ່າງໂສມເດ້ ເຈົ້າມີທ່າແຮງ ເຈົ້າກໍອາດຈະສຸມໃສ່ບັນຫາດັ່ງກ່າວຫັ້ນເປັນຫຼັກເນາະ. ເຂດໃດເປັນເຂດປູກກາເຟ ກໍຈະຕ້ອງໄດ້ຮັກສາ. ຈັ່ງຊັ້ນການຈັດສັນເຂດດິນກະສິກຳ ການວາງແຜນນຳໃຊ້ທີ່ດິນ ຈະຕ້ອງເປັນບັນຫາສຳຄັນ ຈະຕ້ອງໄດ້ເຮັດໄປກ່ອນໝູ່ໝົດເນາະ ຈຶ່ງຊິສາມາດ ອັນນາ ກຳນົດເຂດດັ່ງກ່າວນີ້ໄດ້ເນາະ. ອັນນີ້ຂ້າພະເຈົ້າຢາກຂໍອະນຸຍາດລາຍງານໂດຍສັງເຂບຄືແນວນັ້ນເນາະ ອີງໃສ່ເວລາຈຳກັດຄືແນວນັ້ນແຫຼະ ທ່ານປະທານ. ຂໍຂອບໃຈ ທ່ານລັດຖະມົນຕີເນາະ.